ກິນຊະເນາະທຸກຄົນ. ຄັນໝົດຍາມນີ້ກໍແຊບອີກໄດ໋ ໜໍ່ໄມ້ນີ້ກະ. ທີ່ສະຕີແລນແມ່ນຍັງຄົນ ເຫຼືອໃຈເດີທຸກຄົນ ເກີດມາຊາດດຽວແຖມທຸກຍາກອີກ. ຂໍເປັນຜູ້ເຖົ້າແດ່ຈັກມື້ ຂໍຈົ່ມແດ່. ກະໃສ່ຄໍຄຳບັກໃຫຍ່ໆເນາະທຸກຄົນ. ສ່ວນເຮົາບໍ່ມີໃສ່ຄໍຄຳໃສ່ເນາະ ມີແຕ່ຂີ້ໄຂ່ເຕັມຄໍເນາະທຸກຄົນ. ເຮີ້ຍ ອ້າຍເຫັນສະພາບນ້ອງແລ້ວແມ່ນບໍ່? ບໍ່ຕ້ອງຮັກນ້ອງກໍໄດ້ເດີ. ນີ້ຄືເຮືອນຊານຂອງນ້ອງ. ໄປເບິ່ງໜໍ່ໄມ້. ສະບາຍດີທຸກຄົນ ມື້ນີ້ສາວຕີກະພາທຸກຄົນມາລ້າງໜໍ່ໄມ້ນຳກັນເນາະ. ຫາກະມາແຕ່ຫາໜໍ່ໄມ້ຕອນເຊົ້າເນາະທຸກຄົນ. ດົນແລ້ວເນາະທຸກຄົນ ສາວຕີບໍ່ໄດ້ກິນໜໍ່ໄມ້ ກໍເລີຍຊິພາທຸກຄົນມາຕົ້ມນຳກັນ. ຕົ້ມແລ້ວກະຈ້ຳແຈ່ວເນາະທຸກຄົນ. ນີ້ຂາວໆເລີຍເນາະ ມັນອອກຫຼາຍໆເນາະທຸກຄົນ ໜໍ່ໄມ້. ດົນແລ້ວເນາະ ບໍ່ໄດ້ໄປເອົາກະ ປົກໂຄດຫຼາຍເນາະທຸກຄົນ ໄດ້ເປົາໜຶ່ງພຸ້ນເນາະທຸກຄົນ. ແຕ່ສາວຕີບໍ່ໄດ້ເອົາຫຼາຍເນາະ ເພາະວ່າບໍ່ມີຄົນຊື້ຊ່ອຍເນາະທຸກຄົນ. ເອົາພໍດີກິນເນາະ. ຊິລ້າງໃຫ້ມັນສະອາດ ແລ້ວກໍຊິໄປຕົ້ມເດີທຸກຄົນ. ມື້ນີ້ໃສ່ໝວກເນາະ ເພາະວ່າແດດອອກແຮງຫຼາຍພຸ້ນ ມັນຊິໄໝ້ຮອດໜ້າເນາະທຸກຄົນ. ນ້ອງຕີເລາະຕາມຕະຫຼາດເນາະທຸກຄົນ ໄປຂາຍໜໍ່ໄມ້ກໍບໍ່ມີຄົນຊື້ຊ່ອຍເລີຍເນາະ ເພາະວ່າໄປຕະຫຼາດຫວຽດກໍບໍ່ມີຄົນຊື້ຊ່ອຍເນາະ ກໍເລີຍຂາຍແບບ ຂາຍລູກອັນນັ້ນທຸກຄົນ ຖົງລະ 5000 ຫວຽດເນາະ ເປັນເງິນຫຍັງເກາະ ເງິນດົງ. ຄົນຂາຍກໍງາມເນາະທຸກຄົນ ໜໍ່ໄມ້ກໍງາມ ແຕ່ເປັນຫຍັງເຖິງບໍ່ມີຄົນຊື້ຊ່ອຍເລີຍເນາະ ອຸກໃຈເລີຍເນາະທຸກຄົນ ກໍເລີຍມາຕົ້ມກິນຊະ ຕົ້ມໜໍ່ໄມ້ກິນຊະເນາະທຸກຄົນ. ຄັນໝົດຍາມນີ້ກໍແຊບອີກໄດ໋ ໜໍ່ໄມ້ນີ້ກະ. ນີ້ ຊຸມເຈົ້າເບິ່ງໜໍ່ໄມ້ນີ້ເດີ ອວບໆຂາວໆເລີຍທຸກຄົນ ເອົາໄປແກງກິນເນາະ ຫຼືວ່າຕົ້ມ ໝົກ ເຮັດໄດ້ຫຼາຍຢ່າງເນາະ ຫຼືວ່າເອົາໄປຊື້ແລ້ວກໍເອົາໄປຖິ້ມ ບໍ່ມີເນາະ ໄປຊື້ກິນ. ເຕັມຄຸເລີຍເນາະ. ຜູ້ໃດທີ່ມັກກິນໜໍ່ໄມ້ແບບເມນູໃດກະເມັ້ນມາບອກສາວຕີແດ່ເດີ. ແຕ່ສາວຕີມັກແກງແລ້ວກະຕົ້ມເນາະ ໝົກເນາະທຸກຄົນ ມັກທຸກຢ່າງເນາະ ແຕ່ບໍ່ມັກ ມັກກິນໜໍ່ໄມ້ທຸກຢ່າງເນາະທຸກຄົນ ແຕ່ບໍ່ມັກຄົນຫຼາຍໃຈເນາະ ຄືບ່າວໄຫຼ ບ່າວນາ ລູກແງ່ ແມ່ ພໍ່ ຜົມຈະກິນນົມຄັບແມ່ ລູກແງ່. ເຮີ້ຍ ໂຕນີ້ໂຕໃດ? ເຫັນຫວາ ຜູ້ຖ່າຍນະ ໜ້າກໍໝົດກະແບງເສືອ ໝູກະຕາຍ ຄືຈະມາຕາຍເລີຍ. ໂອ້ຍ. ເອົາເນາະທຸກຄົນ ເຮົາກະລ້າງໜໍ່ໄມ້ແລ້ວແລ້ວເນາະທຸກຄົນ ຂາວສະອາດລຽບຮ້ອຍນະທຸກຄົນ ແຕ່ນ້ຳອາດຊິສົກກະປົກໜ້ອຍໜຶ່ງເນາະ. ບັດນີ້ເຮົາຊິມາຕົ້ມໜໍ່ໄມ້ເນາະທຸກຄົນ ບໍ່ແມ່ນຕົ້ມໄກ່ເນາະ ຕົ້ມໜໍ່ໄມ້ ໜໍ່ໄມ້ຫຼາຍເນາະທຸກຄົນ. ຕົ້ມແລ້ວຕອນແລງຊິຈົ່ງໄວ້ແກງໜ້ອຍໜຶ່ງເນາະ ເພາະວ່າແກງຕອນນີ້ມັນອາດຊິສຸກຄົນກ່ອນເນາະ ໜໍ່ໄມ້ບໍ່ທັນສຸກ. ມັນຮ້ອນໂພດເນາະທຸກຄົນ ຢ້ານຄົນສຸກກ່ອນໜໍ່ໄມ້ອີກເນາະ. ເຮົາກະຊິເອົາໜໍ່ໄມ້ແກງຕອນແລງເນາະ ຊິເອົາໜໍ່ໄມ້ສົດນີ້ຕົ້ມກ່ອນ. ໂອເຄ ໂອເຄ ໂອເຄ. ທີ່ສະຕີແລນແມ່ນຫຍັງຄົນ? ນີ້ທຸກຄົນ ນີ້ຄືໝໍ້ຕົ້ມໜໍ່ໄມ້ເນາະ ເປັນໝໍ້ສະໄໝບູຮານ 100 ກວ່າປີ ຫຼື 1000 ກວ່າປີເນາະທຸກຄົນ. ຈັກໜ້ອຍສາວຕີຊິດັງໄຟບ່ອນນີ້ເນາະ ເພາະວ່າດັງໄຟຢູ່ເຮືອນມັນຮ້ອນເກີນ ຢ້ານໄຟໄໝ້ເຮືອນເນາະ. ໝໍ້ກໍ 100 ກວ່າປີເນາະ ຄົນບໍ່ໄດ້ລ້າງກະ 300 ປີເນາະ ບໍ່ໄດ້ລ້າງໝໍ້. ເຮົາຊິລຽນໜໍ່ໄມ້ເປັນທະຫານເລີຍເນາະທຸກຄົນ. ນີ້ເນາະທຸກຄົນ ໝໍ້ໜຶ່ງເຮົາກະເອົາໄປຕົ້ມເນາະ ໝໍ້ໜຶ່ງເຮົາກະແກງເນາະທຸກຄົນ. ສອງເມນູ ສາມເມນູເນາະມື້ນີ້ ມີແຕ່ເມນູໜໍ່ໄມ້ ອາຫານຊັ້ນເລີດ ອາຫານຊັ້ນສູງ ຫາຍາກເນາະທຸກຄົນ ເຂົ້າປ່າເຂົ້າດົງເນາະ. ຕ້ອງແຂ່ງກັບຍຸງນຳເນາະ ຍຸງຫຼາຍ. ຖ່າຍຮູບພ້ອມເລີຍ ຕາບຄືເກະ ເອົາເລີຍ ໄມ່ເຕຍວ່າເກະນະແມ່ນຫຼາຍ. ນີ້ເນາະທຸກຄົນ ຫຼັງຈາກເຮົາລ້າງໜໍ່ໄມ້ ແລ້ວກະຕົ້ມໜໍ່ໄມ້ຄ້າງໄຟໄວ້ເນາະ ເຮົາກະຊິມາແຕ່ງໜ້າເລີຍທຸກຄົນ. ງາມບໍ່ທຸກຄົນ? ຫຼັງຈາກເຂົ້າປ່າເຂົ້າດົງ ກະອາບນ້ຳອາບໃນ ກະຊິແຕ່ງໜ້າ ໄປຫາຫຍັງຕໍ່ວະ? ຄົນອື່ນແຕ່ງໜ້າເຂົ້າໄປຕະຫຼາດເນາະທຸກຄົນ ແຕ່ເຮົາແຕ່ງໜ້າເຂົ້າປ່າເຂົ້າດົງ ເຫຼືອໃຈເນາະທຸກຄົນ. ເຫຼືອໃຈເດີທຸກຄົນ ເກີດມາຊາດດຽວແຖມທຸກຍາກອີກ. ຂໍເປັນຜູ້ເຖົ້າແດ່ຈັກມື້ ຂໍຈົ່ມແດ່. ຂໍຈົ່ມແດ່ເນາະທຸກຄົນ ຈັກມື້ດຽວເນາະ. ຄົນອື່ນມີແຕ່ແຕ່ງໂຕໄປຕະຫຼາດເນາະທຸກຄົນ ແຕ່ເຮົາແຕ່ງໂຕເຂົ້າປ່າເຂົ້າດົງເນາະ. ກະໃສ່ຄໍຄຳແບບໃຫຍ່ໆເນາະທຸກຄົນ ສ່ວນເຮົາບໍ່ມີໃສ່ຄໍຄຳໃສ່ເນາະ ມີແຕ່ຂີ້ໄຂ່ເຕັມຄໍເນາະທຸກຄົນ. ເຮີ້ຍ ຫຼັງຈາກເຮົາແຕ່ງຕົວແລ້ວ ເຮົາກະຊິເບິ່ງໜໍ່ໄມ້ເນາະ ເຮົາກະຊິໄປດັງໄຟເລີຍ. ມາເລີຍທຸກຄົນ ເບິ່ງໜໍ່ໄມ້ນຳກັນ. ອ້າຍເຫັນສະພາບນ້ອງແລ້ວແມ່ນບໍ່? ບໍ່ຕ້ອງຮັກນ້ອງກໍໄດ້ເດີ. ນີ້ຄືເຮືອນຊານຂອງນ້ອງ. ໄປເບິ່ງໜໍ່ໄມ້. ນີ້ທຸກຄົນ ມາເບິ່ງເຮືອນຄົວຂອງນ້ອງຕີເນາະ ມັນກະຊິເພມາແລ້ວທຸກຄົນ ປານຖືກລະເບີດເນາະ ປານຖືກລະເບີດນິວເຄລຍ. ອັນນີ້ຄືໝໍ້ໜໍ່ໄມ້ຂອງເຮົາເນາະທຸກຄົນ ເຕັມໝໍ້ເລີຍທຸກຄົນ. ໃຜຢາກກິນນຳກໍມາກິນນຳໄດ້ເດີ.